ດຂອງທ່ານ ພູທອນ ເພັດຊົມພູ ຄອບຄົວຕົວແບບໃນການປູກອ້ອຍ ບ້ານຍາງຄຳ ເມືອງໄຊບູລີ ແຂວງສະຫວັນນະເຂດ ໃນວັນທີ 14 ສິງຫາ 2025 ນີ້ວ່າ ຍ້ອນຄອບຄົວມັກຊອກຮູ້ໃນການຄ້າຂາຍຊອກລາຍໄດ້, ສິ່ງສຳຄັນໄດ້ມີໂຮງງານຜະລິດນ້ຳຕານຕັ້ງຢູ່ພາຍໃນເມືອງ ທີ່ຕ້ອງການອ້ອຍຫຼາຍສິບພັນໂຕນໃນແຕ່ລະລະດູຮີບອ້ອຍ, ພ້ອມເຫັນອີກວ່າ ຂະໜາດຄົນຕ່າງປະເທດຍັງມາເຊົ່າ ຫຼື ສຳປະທານດິນຢູ່ເຂດນີ້ເພື່ອປູກອ້ອຍ, ຈຶ່ງຄິດໄດ້ວ່າຄອບຄົວຕົນມີທັງເນື້ອທີ່ດິນ, ແຮງງານ ແລະ ຄວາມດຸໝັ່ນ ກໍຕ້ອງສາມາດເຮັດໄດ້. ສະນັ້ນກໍມີການປະສານການນຳເມືອງ ແລະ ໂຮງງານນ້ຳຕານ ເພື່ອຮ່ວມເປັນສະມາຊິກປູກອ້ອຍໃນຮູບແບບ 2+3 ປູກມາໄດ້ 8 ປີ, ເລີ່ມໃນປີ 2018 ໃນເນື້ອທີ່ 5 ເຮັກຕາ, ໂດຍປູກໃນດິນຂອງອ້າຍ, ຂາຍອ້ອຍໄດ້ຊຸດທຳອິດ 20 ລ້ານກວ່າກີບ. ຕໍ່ມາເຫັນວ່າມີລາຍຮັບດີໃນແຕ່ລະປີ, ຈຶ່ງຂະຫຍາຍເນື້ອທີ່ອອກໄປເລື້ອຍໆ, ປີລະ 10 ເຮັກຕາກວ່າ, ມີລາຍໄດ້ປີລະ 100 ລ້ານກວ່າກີບ. ປີທີ່ໄດ້ຫຼາຍທີ່ສຸດ ໄດ້ຂະຫຍາຍເນື້ອທີ່ປູກອ້ອຍເປັນ 69 ເຮັກຕາ, ລວມທັງດິນຕົນເອງ ແລະ ດິນເຊົ່າຄົນອື່ນປູກ, ແມ່ນໄລຍະປີ 2022 ຫາ 2023 ມີລາຍໄດ້ 900 ລ້ານກີບ. ສ່ວນລ່າສຸດປີ 2024 ຂາຍອ້ອຍໄດ້ 400 ລ້ານກວ່າກີບ, ເພາະເປັນປີທີ່ອ້ອຍບໍ່ງາມ ບວກກັບໄພທຳມະຊາດ. ທ່ານ ພູທອນ ເພັດຊົມພູ ໃຫ້ຮູ້ອີກວ່າ ແຮງງານຫຼັກໃນຄອບຄົວເພື່ອບົວລະບັດອ້ອຍມີສີ່ຄົນ, ສ່ວນວ່າໄລຍະປູກອ້ອຍ ແລະ ຕັດອ້ອຍ ແມ່ນໄດ້ຈ້າງ. ປັດຈຸບັນ ພາຍຫຼັງປະກອບອາຊີບປູກອ້ອຍສະໜອງໂຮງງານ ເຫັນວ່າຊີວິດການເປັນຢູ່ດີຂຶ້ນຫຼາຍເທົ່າ, ສາມາດປ່ຽນແປງຊີວິດຕົນເອງໄດ້ເປັນຢ່າງດີ, ເຊິ່ງລາຍໄດ້ຈາກການຂາຍອ້ອຍໃນຜ່ານມາ ສາມາດປຸກເຮືອນໄດ້ໜຶ່ງຫຼັງ, ຊື້ລົດກະບະໄດ້ໜຶ່ງຄັນ, ລົດຟອດໜຶ່ງຄັນ ແລະ ລົດບັນທຸກສຳລັບແກ່ອ້ອຍເຂົ້າໂຮງງານສອງຄັນ. ທັງນີ້ກໍຍ້ອນປະຕິບັດຕາມແນວທາງຂອງອົງຄະນະພັກແຂວງ ແລະ ເມືອງໄຊບູລີ ໃນການປຸກລະດົມຊຸກຍູ້ໃຫ້ປະຊາຊົນປູກພືດໃຫ້ເປັນສິນຄ້າ ສະໜອງໃຫ້ໂຮງງານ ເພາະມີລາຍຮັບດີ, ສຳຄັນມີບ່ອນຮອງຮັບໃນການຂາຍ, ເຊິ່ງເຮັດໃຫ້ເນື້ອທີ່ການປູກເພີ່ມຂຶ້ນ, ຈຶ່ງມີລາຍຮັບທີ່ແນ່ນອນໃນແຕ່ລະປີ, ອັນໄດ້ສ້າງໃບໜ້າໃໝ່ໃຫ້ຊາວເມືອງໄຊບູລີກາຍເປັນຄອບຄົວຮັ່ງມີຫຼາຍພັນຄອບຄົວ. ຂ້າພະເຈົ້າເອງ ທ້າວ ພູທອນ ເພັດຊົມພູ ຢູ່ບ້ານຍາງຄຳ ເມືອງໄຊບູລີ ແຂວງສະຫວັນນະເຂດ ໄດ້ມາປູກອ້ອຍກັບບໍລິສັດນ້ຳຕານ. ແຮງຈູງໃຈທີ່ໃຫ້ຄິດຢາກມາປູກອ້ອຍທຳອິດແລ້ວແມ່ນໄດ້ໄປຮັບຈ້າງໝູ່ ມີລົດໄຖຄັນໜຶ່ງ ແລ້ວໄປຮັບຈ້າງໝູ່ ຮັບຈ້າງໝູ່ໄດ້ 2 ປີ 3 ປີ ເຫັນໝູ່ມີລາຍໄດ້ ກໍເລີຍຄິດຢາກເຮັດຫັ້ນນະ ເລີຍມາທົດລອງເບິ່ງດິນອ້າຍຢູ່ຂ້າງໂຮງສີຝຣັ່ງ 5 ເຮັກຕາ ກໍເຫັນວ່າຜົນລາຍໄດ້ມັນຕອບຮັບດີ. ປີນັ້ນຫັ້ນເຮັດ 5 ເຮັກຕາ ກໍເງິນກໍຍັງບໍ່ທັນໄດ້ຂຶ້ນສ່ຳນີ້ ກໍຍັງມີລາຍໄດ້ຢູ່ 20 ກວ່າລ້ານ. ກໍປີຕໍ່ມາກໍເລີຍໄປເຊົ່າດິນ ເຊົ່າດິນອີກ 80 ໄຮ່ ດິນພີ່ນ້ອງບ້ານກະຈຸ. ແລ້ວປີຕໍ່ມາກໍເພີ່ມຂຶ້ນເປັນເທົ່າໃດ 300 400 ລ້ານນີ້ແຫຼະ 300 400 ປາຍລ້ານ. ແລ້ວກໍປີຕໍ່ມາກໍມາເຊົ່າດິນອີກ ຈາກນັ້ນ ຈາກປີ ເຮັດປີທຳອິດ 35 ໄຮ່ ມາຮອດອັນປັດຈຸບັນນີ້ໄດ້ຢູ່ 400 ປາຍໄຮ່ 400 ປາຍໄຮ່ ຖືວ່າ 69 ເຮັກຕາ ປະມານ ປະມານ 60 ປາຍເຮັກຕາ ປະມານ 60 ປາຍເຮັກຕາ. ອັນນີ້ຜົນລາຍຮັບລ່າສຸດປີນີ້ຫັ້ນໄດ້ຢູ່ 400 ປາຍລ້ານ ແລ້ວກະປີທີ່ວ່າໄດ້ຫຼາຍກວ່າໝູ່ຫັ້ນ ປີ 21 22 23 ໃນໄລຍະ 2-3 ປີນັ້ນໄດ້ປີລະ ປີໄດ້ 100 ປາຍລ້ານກໍມີ, ປີໄດ້ 700 ປາຍລ້ານກໍມີຫັ້ນນະ. ກໍຈັ່ງວ່າລາຍໄດ້ຈາກເຮັດອັນອ້ອຍຈາກໂຮງງານນ້ຳຕານນີ້, ນຳໂຮງງານນ້ຳຕານນີ້ກໍມີລາຍໄດ້ຫຍັງ ລົດໄຖຄັນໜຶ່ງ ກະເຮືອນຫຼັງໜຶ່ງ, ລົດກະບະຄັນໜຶ່ງ, ລົດແກ່ອ້ອຍສອງຄັນ ທີ່ວ່າໄດ້. ແລ້ວນອກນັ້ນກະອັນເຄື່ອງອຸປະກອນການກະເສດ ທີ່ວ່າເພິ່ນສົ່ງເສີມກະຫຼາຍແນວຢູ່ ເຊັ່ນວ່າໂຊລາເຊວບໍ, ເປັນເຄື່ອງປູກເຄື່ອງຫຍັງກະເພິ່ນສົ່ງເສີມໃຫ້ເຮົາເບິດຫັ້ນນະ, ກະເປັນຂອງເຮົາເອງຫັ້ນແຫຼະ. ໃນການປູກອ້ອຍພົບຂໍ້ສະດວກຂໍ້ຫຍຸ້ງຍາກຄືໃດບໍ່? ໄດ້ຄວາມຫຍຸ້ງຍາກ ຄືຂໍ້ຫຍຸ້ງຍາກນີ້ມັນຊິຍາກຕອນປູກ ເພາະວ່າເຮົາໃຊ້ແຮງງານຄົນ ແລ້ວກະຕອນຕັດນີ້ໃຊ້ແຮງງານຄົນຢູ່ ແຕ່ວ່າຊ່ວງນັ້ນລະຄົນມັນແລ້ວເຂົ້າ ແລ້ວຊ່ວງອັນປູກນີ້ລະຄົນກຳລັງກ່ຽວເຂົ້ານະ. ແລ້ວບາດນີ້ອີກອັນໜຶ່ງກະຍາກບ່ອນເຮົາສີດຢາ ເພາະວ່າເຮົາເອງເຮັດບໍ່ໄດ້ຫັ້ນນະ, ສີດຢາຂ້າຫຍ້າຂ້າຫຍັງ ທີ່ວ່າເຮົາເອົາຫຍ້າເອົາອັນນີ້ ເຮົາໄດ້ຈ້າງໝູ່ອີກຫັ້ນນະ. ບາດນີ້ນອກນັ້ນກະເຮົາເຮັດເອງກັບລູກຫັ້ນນະ, ເຮັດເອງກະ ເຮົາກະມີລົດບ່ອນບໍລິສັດເອົາໃຫ້ຫັ້ນແຫຼະ. ມາເບິ່ງແລ້ວ ພາຍຫຼັງປູກອ້ອຍກັບຕອນບໍ່ທັນໄດ້ປູກນີ້ ຊີວິດນີ້ແຕກຕ່າງກັນແນວໃດວ່າ? ຕອນປູກອ້ອຍກັບບໍ່ທັນໄດ້ປູກອ້ອຍ ຄັນຊິເວົ້າໜ້ອຍໜຶ່ງກະວ່າພລິກຊີວິດກະວ່າໄດ້. ຕັ້ງແຕ່ແຕ່ກີ້ກະເຮັດທຸລະກິດຫຼາຍຢ່າງ ກະບໍ່ແມ່ນບໍ່ໄດ້ ກະໄດ້ຢູ່ ແຕ່ບໍ່ພໍໄດ້ເກັບຫັ້ນນະ ພໍໄດ້ແຕ່ກິນ. ບາດນີ້ຫຼັງຈາກວ່າເຂົ້າມາປູກອ້ອຍນີ້ ເຮົາພັດມີເງິນເກັບ ພໍໄດ້ເຮັດເຮືອນເຮັດຊານ ພໍໄດ້ຊື້ລົດຊື້ລາງຫັ້ນນະ ກະໄດ້ຫຼາຍແນວຢູ່. ເລື່ອງວິຊາການທີ່ເພິ່ນມາສົ່ງເສີມນີ້ ມີພາກສ່ວນໃດແດ່ມາແນະນຳ ຫຼືວ່າມາຊຸກຍູ້ຫຍັງແນວໃດແດ່? ຄືເຮົານີ້ເວົ້າຊື່ໆ ກໍຄືວ່າເຮົານີ້ມີໃຈເຮັດ ລະທາງໂຮງງານນ້ຳຕານນີ້ເພິ່ນຊິສົ່ງເສີມທຸກຢ່າງ ຊິມີທຶນ ມີວິຊາການ ແລ້ວກະມີຕະຫຼາດຮອງຮັບ. ຄືເຮົາປູກອ້ອຍແລ້ວນີ້ ບໍ່ຕົກໃຈວ່າຊິຢ້ານບໍ່ໄດ້ຂາຍ. ທຸກສິ່ງຢ່າງແມ່ນເຮົາປູກແລ້ວລະນີ້ ເພິ່ນຮັບຊື້ເບິດ ນັບຕັ້ງແຕ່ວ່າອ້ອຍນ້ອຍ ອ້ອຍໃຫຍ່ ອ້ອຍໄຟໄໝ້ໄຟຫຍັງ ເພິ່ນກໍຮັບຊື້ໃຫ້ຫັ້ນນະ. ມັນມີຜົນດີໂຕນັ້ນແຫຼະ ທີ່ວ່າເພິ່ນນັ້ນ ເພິ່ນຮັບຮອງໃຫ້ເຮົາ ແລ້ວກະລາຄາກະມາດຕະຖານ ແຕ່ລະປີເພິ່ນຊິແຈ້ງອອກມາວ່າ ປີນີ້ລາຄາເທົ່ານີ້ ລະບາດນີ້ອ້ອຍວ່າເປັນແບບໃດກະເພິ່ນຊື້ ນອກຈາກເພິ່ນກໍປະກາດວ່າເກດ 1 ເກດ 2 ເກດ 3 ເກດ 4 ເກດ 5 ມັນຊິມີຮອດຫ້າເກດ ອ້ອຍຫັ້ນນະ ລະວ່າລາຄາເທົ່ານັ້ນ ລະຮອດຍາມນັ້ນມາເພິ່ນກໍຊື້ຕາມນັ້ນແຫຼະ ລະກໍບໍ່ມີວ່າມື້ນີ້ລາຄາຂຶ້ນເດີ ມື້ອື່ນລາຄາລົງເດີ ບໍ່ແມ່ນ ລາຄານັ້ນມາດຕະຖານ. ຈັ່ງຊັ້ນລະ ກໍມີຜົນດີແບບນັ້ນລະ ທີ່ວ່າເຮັດກັບໂຮງງານນ້ຳຕານ. ຕໍ່ໜ້ານີ້ຊິຂະຫຍາຍອີກບໍ່ ຫຼືຈະເອົາແຕ່ 60 ກວ່າເຮັກຕາ ຈັ່ງຊີ້ແນວໃດບໍ່? ຍັງຊິຂະຫຍາຍຢູ່ ຖ້າວ່າມີພື້ນທີ່ ແຕ່ວ່າດຽວນີ້ນີ້ ຄົນນີ້ຕື່ນໂຕຫຼາຍ ມາເຮັດອ້ອຍນີ້ນະ ລະບາດນີ້ລະພື້ນທີ່ມັນກໍຫາຍາກ. ແຕ່ກີ້ລະຄົນບໍ່ຕື່ນໂຕ ຄົນໄປເຮັດນ້ຳມັນ ເຮັດນ້ຳຫຍັງເນາະ ດຽວນີ້ຄົນປະສວນມັນລະມາປູກອ້ອຍນີ້ກໍຫຼາຍ. ສະນັ້ນຈັ່ງວ່າການຫາພື້ນທີ່ດຽວນີ້ນະ ມັນຊິບໍ່ສະດວກຄືແຕ່ເກົ່າແລ້ວ. ແຕ່ເກົ່າລະເຮົາຫາງ່າຍ ວ່າຢາກໄດ້ດິນແລ້ວກໍມີຜູ້ນັ້ນໂທຫາ ຜູ້ນີ້ໂທຫາ ເຮົາໄປເບິ່ງມັນຫາໄດ້. ດຽວນີ້ຫາຍາກ. ກັບຕາມເຕັກນິກເພິ່ນເວົ້າວ່າປູກ 3-4 ປີແລ້ວຕ້ອງໄດ້ຍ້າຍ ອ້ອຍບໍ່ງາມນີ້ ເປັນແນວໃດບໍ່? ມັນພົບຫຍັງແນວໃດບໍ່? ບໍ່ແມ່ນ ມັນປູກ ຄືພື້ນທີ່ນີ້ປູກໄດ້ຮອດ 10 ກວ່າປີ ແຕ່ວ່າເຮົາຕ້ອງມີການປັບປຸງດິນ ເພິ່ນກໍໃຫ້ປຸ໋ຍປັບປຸງດິນເດ້ ປຸ໋ຍອິນຊີຫັ້ນ ເຮົາຕ້ອງໃສ່ປັບປຸງນຳ. ຖ້າວ່າເຮົາປູກໄດ້ຮອດ 6-7 ປີຂຶ້ນໄປແລ້ວ ຮູ້ວ່າອ້ອຍມັນຢາກລົດໜ້ອຍຖອຍລົງແລ້ວ ເຮົາກໍເອົາປຸ໋ຍຕົວນັ້ນມາໃສ່ ຄຸນນະພາບມັນກໍຊິດີຂຶ້ນ ດິນກໍດີຫັ້ນນະ. ຄັນຖ້າວ່າເຮົາໃຊ້ແຕ່ເຄມີໄປ ມັນກະຄຸນນະພາບຂອງດິນມັນກະຊິບໍ່ຢາກປານໃດ ເຮົາກະເອົາປຸ໋ຍຕົວນັ້ນມາປັບປຸງດິນນຳຫັ້ນນະ. ຈັ່ງຊັ້ນນະ ທຸກໆປຸ໋ຍ ທຸກໆອັນທີ່ວ່າເອົາມາໃສ່ກັບອ້ອຍນີ້ແຫຼະ ແມ່ນບໍລິສັດເພິ່ນສົ່ງເສີມໃຫ້ເຮົາ. ໃບທີ່ມັນອັນນັ້ນ ໃບຄືອະນາໄມຄືຫຍັງນີ້. ສອບໃບ.